ນສວຍໂຕໂມະພ້ອມລົງມືແລ້ວເດີ ພີ່ນ້ອງທາງໃກ້ທາງໄກທຸກຄົນເອີຍ ມາເດີ. ໃຜຍັງບໍ່ທັນໄດ້ກິນເຂົ້າ ມາກິນພ້ອມໂຕໂມະເດີ. ປົ່ນປາແຊບໆ ພີ່ນ້ອງ ຈີ່ເຄື່ອງຫອມໃສ່. ໂອ້ ມາເດີ ມາເດີ. ໄດ້ມີອັນໝາກລິ້ນໄມ້ຢູ່ເຮືອນນີ້ແຫຼະ ມີໝາກແຕງແດ່ ມີລວກຜັກແດ່ ມີແຈ່ວຜົງ ໝາກເຜັດຜົງແດ່ ພີ່ນ້ອງ ໝາກແຈ່ວແຫ້ງ. ມາເດີ ມາເດີ ກິນເຂົ້ານຳກັນເດີພີ່ນ້ອງເດີ. ແຊບໆເດີພີ່ນ້ອງ ມາ. ໃຜຍັງບໍ່ທັນໄດ້ກິນເຂົ້າ ພີ່ນ້ອງທາງໃກ້ທາງໄກ ກິນເຂົ້ານຳກັນແຊບໆເດີ. ມາ ມາ ພີ່ນ້ອງທາງໄກກະ ຄັນບໍ່ທັນໄດ້ນອນກະມາກິນເຂົ້ານຳໂຕໂມະເດີພີ່ນ້ອງເອີຍ. ກິນເຂົ້າອັນສວຍນີ້ກະຄິດຮອດພີ່ນ້ອງທາງໄກທາງໃກ້ເບິດທຸກຄົນ. ມາກິນເຂົ້ານຳກັນແຊບໆເດີພີ່ນ້ອງເດີ. ອາຫານບ້ານນາໄດ໋ນີ້ ປົ່ນປາກັບລວກຜັກນີ້ ອາຫານບ້ານເຮົານີ້ແຫຼະ. ອາຍຸຫຼາຍແລ້ວບໍ່ຢາກກິນມັນພີ່ນ້ອງເອີຍ. ຄັນໄດ້ກິນເອາະ ກິນປົ່ນ ກິນແກງໄປຊີ້ ຄືວ່າມີແຮງເດ້. ກິນຂົ້ວກິນຈືນຫຼາຍກໍບໍ່ໄດ້ແລ້ວ ມັນມັນ ເຖົ້າແລ້ວບໍ່ຢາກກິນຂອງມັນປານໃດພີ່ນ້ອງເອີຍ. ອັນແນວນີ້ນີ້ ອາຫານນີ້ຄືວ່າແຊບເຂົ້າໂລດແລ້ວນີ້ ໂຕໂມະນີ້.